ງການຫຼຸດຜ່ອນການນຳສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍນຳໃຊ້ຍຸງໂວບັກເຄຍ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຊຸດຝຶກອົບຮົມສົ່ງເສີມວຽກງານບົດບາດຍິງຊາຍ ແລະ ການມີສ່ວນຮ່ວມຂອງຄົນພິການຢູ່ໃນສັງຄົມ. ວັນທີ 30 ຫາ 31 ມີນານີ້ ຢູ່ທີ່ພະແນກສາທາລະນະສຸກແຂວງຈຳປາສັກ, ໂຄງການຫຼຸດຜ່ອນການສົ່ງເຊື້ອພະຍາດໄຂ້ຍຸງລາຍ ໂດຍນຳໃຊ້ຍຸງໂວບັກເຄຍ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດພິທີຝຶກອົບຮົມ ເພື່ອເສີມສ້າງຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມຂອງຜູ້ພິການຢູ່ໃນສັງຄົມ. ເຊິ່ງພິທີດັ່ງກ່າວໄດ້ຮັບກຽດເປັນປະທານໂດຍທ່ານ ດຣ. ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງ ພ້ອມດ້ວຍຕົວແທນຈາກພາກສ່ວນຕ່າງໆເຂົ້າຮ່ວມ. ໃນໂອກາດນີ້ ທ່ານ ດຣ. ຈັນສະໝອນ ທະນະບົວສີ ໄດ້ກ່າວເນັ້ນວ່າ ການດຳເນີນໂຄງການຫຼຸດຜ່ອນໄຂ້ຍຸງລາຍ ບໍ່ຄວນຈຳກັດຢູ່ແຕ່ການນຳໃຊ້ເຕັກນິກ ຫຼື ນະວັດຕະກຳ ເຊັ່ນ ການປ່ອຍຍຸງໂວບັກເຄຍເທົ່ານັ້ນ, ແຕ່ສິ່ງທີ່ສຳຄັນທີ່ສຸດກໍຄືການສ້າງການມີສ່ວນຮ່ວມຈາກຊຸມຊົນຢ່າງແທ້ຈິງ. ເຊິ່ງທ່ານໄດ້ຊີ້ໃຫ້ເຫັນວ່າ ຖ້າຂາດການເຂົ້າໃຈດ້ານບົດບາດຍິງຊາຍ ແລະ ບໍ່ເປີດໂອກາດໃຫ້ກຸ່ມຄົນທຸກກຸ່ມ ລວມທັງຜູ້ພິການໄດ້ມີສ່ວນຮ່ວມ, ການດຳເນີນໂຄງການຈະບໍ່ສາມາດບັນລຸຜົນໄດ້ຢ່າງຍືນຍົງ. ພ້ອມກັນນັ້ນ, ທ່ານຍັງໄດ້ເນັ້ນຕື່ມອີກວ່າ ການຝຶກອົບຮົມໃນຄັ້ງນີ້ແມ່ນເປັນໂອກາດທີ່ສຳຄັນໃນການພັດທະນາທັກສະ ແລະ ມຸມມອງໃຫ້ແກ່ພະນັກງານໂຄງການ ແລະ ທີ່ປຶກສາຊຸມຊົນ ໃຫ້ສາມາດນຳເອົາຫຼັກການຄວາມສະເໝີພາບຍິງຊາຍໄປປັບໃຊ້ໃນການລົງພື້ນທີ່ໄດ້ຢ່າງເໝາະສົມ, ໂດຍຄຳນຶງເຖິງຄວາມແຕກຕ່າງ ແລະ ຄວາມຕ້ອງການຂອງຄົນແຕ່ລະກຸ່ມ ເພື່ອໃຫ້ການສື່ສານ ແລະ ການດຳເນີນວຽກງານມີປະສິດທິຜົນສູງສຸດ. ສຳລັບຈຸດປະສົງຂອງການຈັດຊຸດຝຶກອົບຮົມໃນຄັ້ງນີ້ ແມ່ນເພື່ອສ້າງຄວາມເຂົ້າໃຈໃຫ້ແກ່ພະນັກງານໂຄງການ, ທີ່ປຶກສາຊຸມຊົນ ແລະ ຄູ່ຮ່ວມງານ ກ່ຽວກັບການເຮັດວຽກແບບຊຸມຊົນມີສ່ວນຮ່ວມ, ການເຂົ້າໃຈດ້ານເພດ ແລະ ບົດບາດ, ການວິເຄາະຄວາມບໍ່ສະເໝີພາບຈາກລະດັບອຳນາດ ແລະ ການນຳໃຊ້ແນວທາງທີ່ເໝາະສົມໃນການແກ້ໄຂບັນຫາຂອງກຸ່ມຄົນທີ່ບອບບາງ. ເຊິ່ງຜ່ານການຝຶກອົບຮົມຄັ້ງນີ້ ແມ່ນເຮັດໃຫ້ຜູ້ທີ່ເຂົ້າຮ່ວມມີຄວາມເຂົ້າໃຈທີ່ຊັດເຈນກ່ຽວກັບການເຮັດວຽກແບບມີສ່ວນຮ່ວມ, ສາມາດແຍກໄດ້ລະຫວ່າງເພດ ແລະ ບົດບາດ, ເຂົ້າໃຈບົດບາດຂອງອຳນາດ ແລະ ຄວາມດ້ອຍໂອກາດ, ພ້ອມທັງສາມາດນຳເອົາຄວາມຮູ້ໄປວາງແຜນກິດຈະກຳໃນຊຸມຊົນ, ໂດຍສະເພາະວຽກງານການປ່ອຍຍຸງໂວບັກເຄຍໃຫ້ມີປະສິດທິຜົນ ແລະ ຍືນຍົງ.